ະບາຍດີເດີທຸກຄົນ ສະບາຍດີຈາກບ້ານບິກໃຫຍ່ເນາະ. ມື້ນີ້ເຮົາມີເມນູໃໝ່ອີກ ປາອີ່ຫຍັງນີ້? ປາເຄິງ. ແມ່ນ. ຊ່ວງນີ້ເລີຍແມ່ນບໍ່? ຊ່ວງນີ້ເລີຍ. ຈັກໂລນີ້? ເອົາມາ 2 ໂລປາຍ. 2 ໂລປາຍ. 2 ໂລເຄິ່ງ. ເຊຍ ສອງໂຕ. ນີ້ປາເຄິງຄັກໆເລີຍ ເອົາມາແຕ່ດອນເດດເນາະ. ແມ່ນ ດອນເດດ. ເພິ່ນເອົາມາແຕ່ດອນເດດ. ນີ້ຕຳແຈ່ວ ແລ້ວກໍຊິເຮັດແກງຕິ. ໂອ້ຍ ເຮັດຈຸ່ມຫວາ? ແມ່ນເດ້. ໂອ້ ເຊຍ ມີປາເລມອນອີກຫວາ? ປາເລມອນກັບຈຸ່ມຫວາບິກ? ໂອ້ ເຈົ້າຂອງມາ ແຊລມອນ. ເພື່ອນຊີ້ນດຽວໄດ້ລ້ານຫ້ານະ. ໂອ້ ໃຊ່ຫວາ? ລ້ານຫ້າ. ລ້ານຫ້າ ແຕ່ມັນໃຫຍ່ບັກໃຫຍ່. ເອີ ເຮັດຈຸ່ມເດ້ ກຽມຈຸ່ມເນາະທຸກຄົນ ເຮັດຈຸ່ມ. ຢູ່ບ້ານໄອ້ໂສກໍກິນຈຸ່ມເມື່ອວານ. ແມ່ນດອກ. ຮະ? ແມ່ນດອກ. ໄອ້ໂສຫັ້ນໄດ້ກິນແຕ່ແນວບໍ່ແຊບ ເຫັນບໍ່ໂຕເວົ້າຢູ່. ໄປໄປກໍມີແຕ່ປີ້ງຫູໝູແຫ້ງໆ. ໂສບອກໄປຊື້ ເລືອກເອົາໂຕແຫ້ງຢູ່ ເພາະມັນຈັ່ງຖືກ ມັນຈັ່ງໄດ້ຫຼາຍ ໂສວ່າ. ແມ່ນບໍ່? ແມ່ນ ເຫັນບໍ່ໂຕເວົ້າຢູ່. ບໍ່. ວານນີ້ກໍເກືອບບໍ່ໄດ້ກິນເຂົ້າແລງໃດ ເພື່ອນໂສ. ກິນ ເວົ້າບາບ. ເກືອບບໍ່ໄດ້ກິນ ກູເອົາກຸ້ງໄປໃຫ້ເດ້ ຈຶ່ງໄດ້ກິນ. ແມ່ນແຕ່ວ່າ ເວົ້າກໍເຮັດແກງໜໍ່ຢູ່ເດ້ ມັນກໍເວົ້າໄປ. ບໍ່ແມ່ນ ໂອ້ຍ ບໍ່ໂຕແຮງບອກກູ. ກໍມີແກງມີຈຸ່ມເດ້. ມື້ນີ້ກໍມາກິນປາເຄິງເນາະ ສົດໆເລີຍເດ້ນີ້ ສົດໆເລີຍ. ໃສ່ໝໍ້ ມີໃສ່ໝໍ້ແດງຫັ້ນຕິ. ອັນນີ້ເຮົາຊິເຮັດໃສ່ຫຍັງວະນີ້? ເຮັດແຈ່ວ. ແຈ່ວ. ແມ່ນ ແຈ່ວສູດຈຸ່ມ ຈັ່ງວ່າຖ້າໄຂ່ນີ້. ບໍ່. ໂອ້ ຕ້ອງໃສ່ໄຂ່ຫວາ? ອັນນີ້ບໍ່ໄດ້ ອັນນີ້. ໂອ້ ສູດຕ້ອງໃສ່ໄຂ່. ບໍ່ແຊບ. ໄດ້ຢູ່ ແຕ່ບໍ່ແຊບ. ຊິເອົາເຮັດສູດໃຫ້ກິນ ສູດຢູ່ບ້ານເດ້. ສ່ວນຫຼາຍຄົນຢູ່ໃຕ້ນີ້ ກູບໍ່ເຫັນເຂົາຈຸ່ມ ເຂົາຈະບໍ່ມັກໃສ່ຜົງເສສວນເວ້ຍ. ໃສ່ຫຍັງເສສວນ? ປໍ ຄັນແມ່ນແຕ່ຫຼວງພະບາງຂຶ້ນໄປ ຢາກວ່າມີແຕ່ຈຸ່ມຈີນ. ອັນນັ້ນເປັນສູດຈີນເບິດແລ້ວ ມັນບໍ່ແຊບລະ. ອັນນັ້ນເປັນສູດແບບບ້ານໆເລີຍ. ເອີ ອັນນີ້ຍັງເປັນສູດແບບຈຸ່ມແບບອັນນັ້ນຢູ່ເວ້ຍ. ເນຍ ຄັກໆໜຶ່ງນີ້. ອັນນັ້ນມັນເຮັດງ່າຍເດ້ ມີແຕ່ເອົາ ເອີ ເອົາຜົງ ຂົ້ວໆ ເອີ ຮຽບຮ້ອຍ. ເອົາຜົງໃສ່ແລ້ວກໍຈົບ. ແຕ່ອັນຢູ່ໃຕ້ນີ້ ມື້ວານກໍກິນຈຸ່ມໃສ່ໝາກນັດ ຈຸ່ມຫວຽດກໍແຊບ. ນີ້ເດ້. ມັນຖ້າໄຂ່ ໄຂ່ນີ້ໃສ່ແຈ່ວບໍ່? ແມ່ນ ໃສ່ແຈ່ວ ແລ້ວກໍເອົາມາໃສ່ປາ. ໂອ້ ໃສ່ປາ ໃຫ້ມັນແບບ ເວລາຈຸ່ມມັນແບບ ເອີ ເອົາ ຖ້າກິນເນາະ. ມີເຊຟຫຼາຍ ເບົາໃຫຍ່ບໍ່ໄດ້ເຮັດເດ້ມື້ນີ້ ລາວເອົາປາມາ ລາວກໍເຮັດເອງເລີຍ. ໄປບ້ານເພິ່ນມ່ວນເດ້ ຮັບເປັນທົວ. ອໍ ລາວເຮັດທົວບໍ່? ແມ່ນ. ໄປຕ່າງປະເທດຫຼາຍບໍ່? ເພື່ອໄປຊິໄດ້ຟອກໄດ້ແຟນເດ້ ສາຊົງຜົມໃໝ່ເດ້. ຊ່ວງສະເລ່ຍເທົ່າໃດ ຈັກແສນ? 430,000. ບໍ່ໄປເດ້ ມີອາຫານ. 430,000. ແມ່ນ. ຄືນໜຶ່ງ. ມີເຊົ່າ ມີໂຮງແຮມໃຫ້ນອນ ບັງກະໂລ ແຄມນ້ຳໜຶ່ງຄືນ ແລ້ວກະກິນປານ້ຳຂອງສົດໆ ແຄມທ່າ ແລ້ວກະພາໄປທ່ຽວ ພາໄປເລາະເບິ່ງ. ອໍ ຄວາມໝາຍວ່າ 400,000 ປາຍ. ກິນຢູ່ພັກເຊົາເປັນແພັກເກັດເລີຍ ຂາຍເປັນແພັກເກັດ. 400,000 ປາຍ. ເອີ ໄປຕິເຮົາ. ກໍຊິໄປ ໄປ ໄປ ພໍດີເດ້ ບິກໃຫຍ່ຊວນ. ໄປ ໄປ. ພໍດີໄປ ເອົາໄມ້ກໍໄປ ໄປເບິດນີ້ແຫຼະ. ຫາກໄດ້ໄປຫຼາຍຄົນ ແຕ່ມັນນອນແຕ່ຈັກຄົນຢູ່ນີ້ນະ. ໂອ້ ຜູ້ຊາຍເຮົາກໍປູນອນແຖວນັ້ນກໍໄດ້. ແມ່ນ ເຮົາບໍ່ໄດ້ນອນ. ອາກາດມັນກໍເຢັນຢູ່ຕິ. ເຢັນ ຢູ່ພຸ້ນ. ຄັນຝົນຕົກແຮງສະບາຍ ແຕ່ຄັນຝົນຕົກແລ້ວໄຟມັກລາມໄປຢູ່ບ້ານ. ໂອ້ ອາກາດໂອເຄ. ດອນເດດບໍ່? ດອນເດດ. ດອນເດດ ດອນຄອນເນາະ. ບ້ານຄອນດອນເດດ. ເອີ ບ້ານຄອນດອນເດດ. ກໍມ່ວນຢູ່. ຝັ່ງລົດໄຟບໍ່ ດອນເດດ? ຝັ່ງຕົວມີລົດໄຟແມ່ນບໍ່? ແມ່ນ. ແຕ່ດອນຄອນຫັ້ນອີກຝັ່ງໜຶ່ງ. ມັນມີຂົວ. ຂົວຂ້າມ ໃກ້ກັນ. ແມ່ນ ຮູ້ແລ້ວບ້ານຄອນດອນເດດ ແຕ່ວ່າບໍ່ຈື່ຕົວໃດບ້ານຄອນຕົວໃດ ເຄີຍໄປແລ້ວ ແຕ່ບໍ່ຈື່ຕົວໃດບ້ານຄອນຊື່ໆ. ມ່ວນເດ້. ໄປລອງເບິ່ງຊິພາ ສຳຄັນກໍຊ່ວງນີ້ມັນເຂົາຫາປູຫາປາຫຼາຍ. ຖ່າຍຄລິບ ຄືໄປຖ່າຍຄລິບໂອ້ແຫຼະຊະນະ. ປາຄືຊິເຕັມຄັກເລີຍ. ຊ່ວງນີ້ຢາກແລ້ວວຽກປະມານທ້າຍເດືອນກໍໄດ້. ເອີ ພໍດີໄປ ກ່ອນກັບວຽງນີ້ເດ້. ອັນນີ້ກໍເປັນເຄື່ອງຈຸ່ມເນາະທຸກຄົນ ບົ້ງຜັກກາດ ນີ້. ເຊົາແລ້ວບໍ່? ເປັນຫຍັງກິນ? ຂ້ອຍເຊົາ 4 ເດືອນ. ທາງໃນແມ່ນອັນ ແຮວເປັນຄົນມິກມາສເຕີເພງໃໝ່ກົບເນາະ ແຮວເປັນໂປຣດິວເຊີ ສ່ວນຫຼາຍກະມີແຕ່ຕາເຈໂປຣດິວເຊີ ອັນນີ້ເປັນຄັ້ງແລກທີ່ວ່າແຮວເປັນຄົນໂປຣດິວເຊີໃຫ້. ອັນໃດກໍ ຮ້ອງຈັ່ງໃດວະ ຮ້ອງຈັ່ງໃດວະ ເຈັບຄັ້ງນີ້ ຖອນອ້າຍຮ້ອງຈັ່ງໃດ? ເຈັບຄັ້ງນີ້ ບໍ່ ເອົາເປັນອັນນັ້ນຕິ ເຈັບຄັ້ງນີ້ຂ້ອຍຈະຝັງໃຈ ຂ້ອຍຍັງຮັກເຈົ້າຢູ່ຕະຫຼອດໄປ. ໃສ ລອງຟັງເບິ່ງ ບໍ່ວ່າອ້າຍຮ້ອງຈັ່ງຊັ້ນຫວາ. ອັນເນາະ ມິກບໍ່ທັນແລ້ວ. ເອີ ເອົາຍັງມິກກ່ອນ. ໂອເຄ ເອົາມິກກ່ອນຊະ. ໃຫ້ແຮວມິກກ່ອນ. ຢາກເຮັດເພງເນາະ ຕິດຕໍ່ມາບອກແຮວໄດ້. ມິກ ເພງລະ 1000 ບາດ ຖ່າຍ MV ມິກມາສເຕີ ອັດເພງ. ເອີ ຖ່າຍ MV ທຸກຢ່າງ. ດົນຕີ ອັດເພງ ມິກມາສເຕີ ແຕ່ງ ຖ່າຍ MV ໃຫ້ພ້ອມ. ໂອ້ 1000 ບາດຕໍ່ເພງ ເພິ່ນເອົາ. ຖືກເວີຍ. ແມ່ນ ຕັດລາຄາ ຕາເຈ. ໂອ້ ຕັດຕົວຜົວເດ້ ເພິ່ນກໍຮັບໄປນະອີ່ຫຼີ. ເອີ ເພິ່ນກໍຮັບອີ່ຫຼີ. ບໍ່ວ່າ ແທ້ ບໍ່ໄດ້ຮັບດອກ. ບໍ່ໄດ້ຮັບເດ້ ເຈົ້າຮັບຢູ່. ຮັບໃຜ? ອ້າວ ອາເລັກສະໂມກ ອັນນັ້ນຊ່ວຍຄົນທີ່ບໍ່ມີງົບເດ້. ເອີ ເພງກໍສ້າງລາຍໄດ້. ສົມມຸດເຂົາມາເຫັນ ເຂົາກໍ ເຂົາບໍ່ມີງົບ. ບໍ່ແຫຼະ ຄົນຕ້ອງຮູ້ ຕ້ອງຮູ້ຈັກ. ຄວາມໝາຍຕ້ອງຮູ້ຈັກກັນ ມັນຄື ຈຶ່ງຊ່ວຍກັນ. ຄືໄອ້ບິກ. ສູ້ເດ້ຊະ ເປັນໂຊບໍ່ ໄລ່ຊີຊັນ ເປັນເທົ່າໃດເພງ? ອັນນັ້ນຫວາ ຍັງບໍ່ໄດ້ເງິນ. ອັນນັ້ນອາຍເດ້. ເວົ້າມັນ ມັນກໍໄດ້ເງິນຢູ່ ກໍໄດ້ຢູ່ ໄດ້ ໄດ້ຫຼາຍຢູ່ແມ່ນບໍ່? ໄດ້ຫຼາຍຢູ່. ຮະ ດຽວເຂົາ ດຽວຄົນກໍຄອມເມັນໄປດ່າໄອ້ໂສ. ໄດ້ຫຼາຍຢູ່. ເອົ້າ ເວົ້າຢອກ ເວົ້າຢອກຊື່ ເວົ້າຢອກກັນຊື່ໆເນາະ ທຸກຄົນເນາະ. ເວົ້າແຮວຈົນໄດ້ລົດຄັນໜຶ່ງແຫຼະ ແຮວຕັ້ງບໍ່ຂີ່ຊື່ໆເນາະ. ໃສວ່າກູບໍ່ເຫັນ ກູຈັກມັນຢູ່ CBR ນີ້ CBR ກ່ອນຈັກມັນອີກ. ໂອ້ຍ ບັກຄວາຍມຶງ ບັກເອກ ເຮົາຫຍັງ. ໂອ້ ບໍ່ເປົ່າມາເລີຍເວີຍ. ເປົ່າສັງແສງ ວ້າ ມາພ້ອມໄຂ່ວະ ມາພ້ອມ ມາພ້ອມໄຂ່ໄກ່. ເອົາ ມິກ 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 ມິກກ່ອນ ໃຫ້ເວົ້າ ໃຫ້ອອກມິກກ່ອນນະ ເພາະວ່າອັນນີ້ຍັງເປັນສຽງສົດເດ້ທຸກຄົນ. ມິກກໍເຮັດໃຫ້ສຽງມັນທຸ້ມ ໃຫ້ມັນມ່ວນຂຶ້ນຊີ້ນະ. ພວກເຮົາກໍບໍ່ໄດ້ຮ້ອງເພງມ່ວນ 100% ປານ. ໂອ້ ໂຜມາ ເຂົ້າມາເຮືອນບໍ່? ເມືອເດີ ອີຢານຫາຍມັນ. ຮະ? ອີຕົນມັນແດ່. ໂອ້ ມັນຢ້ານຫວາ? ມັນໜຶ່ງນີ້. ເອົາ ວັນນີ້ເຮັດແຈ່ວເນາະ ຕຳໃສ່ຫຍັງແດ່? ເຈົ້າຕຳໃສ່ຫຍັງແດ່? ຕຳໃສ່ຄົກ. ດຽວໄດ້ຕຳໃສ່ປາກມຶງເດ້ນີ້ເປົ່າ. ບໍ່ ເຄື່ອງຫັ້ນນະ ເຄື່ອງຄຽງຫັ້ນນະ. ໝາກພິກກັບກະທຽມ. ໝາກພິກກະທຽມສອງຢ່າງ ແລ້ວກໍຂົ້ວ ແລ້ວກໍຂົ້ວໃສ່. ອັນນີ້ແຈ່ວສູດບ້ານຄອນດອນເດດ. ແມ່ນ. ໂອ້ ຄັນຢາກອອກເຂັ້ມໆກໍໄປບ້ານເກີນນັ້ນແຫຼະ. ໄປບ້ານເກີນແຫຼະ ໄປໄກໂພດ. ນີ້ປາກະຕົ້ມຢູ່ນີ້ ປາເຄິງ. ອັນນີ້ເປັນເມນູຈຸ່ມເນາະ. ຈຸ່ມ. ປ້າ ກູຊິບໍ່ໄດ້ເອົາ ຂໍສູດມາແລ້ວກໍມາເປີດຮ້ານຢູ່ປາກເຊ. ເດ້ ນີ້ເບິ່ງສູດນີ້ນະ ນີ້ນະ. ນີ້ເບິ່ງນີ້ ນີ້ ເອົານ້ຳມັນໃສ່ເນາະ ຂົ້ວ. ນ້ຳມັນນີ້ເປັນແອັດຊັງບໍ່ ຫຼືວ່າກະຊວນ? ໃສ່ເປັນກະຊວນ. ກະຊວນ ແມ່ນ ເພາະມັນເປັນລົດເກັງເດ້ ເພາະວ່າມັນໄປເລື້ອຍບາງນີ້ກະ. ພວກຢູ່ວຽງນີ້ໃສ່ຜົງຈີນແລ້ວຈົບ ງ່າຍໆເດ້ ແຕ່ຢູ່ນີ້ແຊບ ໄປຊີມເບິ່ງ. ແຊບ ຄັກເລີຍ ໃສ່ມະຂາມ ໃສ່ມະຂາມ. ຈຽວແລ້ວເຮົາຊິເຮັດຫຍັງຕໍ່ບາດນີ້? ເອົາໄຂ່ເອົາຫຍັງຕອກໃສ່ ເຮັດເປັນແຈ່ວນະ. ໂອ້ ເອົາໄຂ່ໃສ່ ໄຂ່ເຮົາໃສ່ ເຮົາຕ້ອງບໍ່ໃຫ້ມັນຮ້ອນ ໃຫ້ມັນແບບເຢັນໆ ເຮົາຈະ ລົດຊາດມັນຈະເປັນຈັ່ງໃດແຈ່ວ? ໃຫ້ມັນເປັນແບບຂຸ້ນໆ ແມ່ນບໍ່? ໃຫ້ມັນເປັນຂຸ້ນໆ ບໍ່ໃຫ້ມັນເປັນແບບມັນອອກມາ. ແຈ່ວມັນຈະອອກລົດຊາດເປັນໃດ? ສົ້ມຫວານ ສົ້ມຫວານ ແລ້ວກໍເຜັດແບບມັນ ນ້ຳມັນໄຂ່. ມີໃສ່ຖົ່ວນຳບໍ່? ບໍ່ໃສ່ຕິ ທີ່ຈິງກໍໃສ່ແຫຼະ. ຖົ່ວດິນຫັ້ນບໍ່? ແມ່ນ ຖົ່ວດິນ. ເອີ ແຕ່ວ່າລືມ ຜົມແຊ່ໂລດ. ແຮງໂພດ ເຮັດໃຫ້ລາວແມະ. ໃສ່ໂລດບໍ່ໄດ້. ຄ່ອຍໃສ່ມັນໜ້ອຍ ຄ່ອຍໆ ນະ ຄ່ອຍໆ ໄໝ້ໝໍ້ແລ້ວເປົ່າເອີຍ. ຄ່ອຍໆ ແລ້ວວ່າ ຄ່ອຍໆ ແລ້ວ ຄ່ອຍໆ ເບິ່ງໄຟ. ໂອ້ ປາມັນຊິເປື່ອຍພຸ້ນ. ມັນຄືອັນນີ້ຫວາ? ເອົາ ຜັດເຜັດເນາະ. ໄຟນີ້ອັດຕະໂນມັດເນາະ. ອັດຕະໂນມື ອັດຕະໂນມື. ເອົາ ຕັກນ້ຳຊຸບໃສ່ ສູດແຈ່ວ. ໄຂ່ນີ້ເຮົາໃສ່ຈັກໜ່ວຍນີ້? ປະມານຈັກໜ່ວຍ? ໃສ່ສີ່ໜ່ວຍ. ສີ່ໜ່ວຍ. ບໍ່ມັນ ບໍ່ມັນ ບໍ່ແຮງ. ຂົ້ວໃຫ້ມັນຫອມກ່ອນເດີ້ ຂົ້ວໄຟອ່ອນເນາະ. ມັນຈັ່ງບໍ່ໄໝ້. ໝາກເຜັດອັນນັ້ນຕົວະນີ້ ໝາກເຜັດແຫ້ງນະ. ເຜັດແຫ້ງມັນຕ້ອງມາ ເຜັດແຫ້ງແລ້ວບໍ່ແຊບ. ບໍ່ໃສ່ນ້ຳຕານບໍ່? ໃສ່ ໃສ່ບໍ່? ເພາະວ່າມັນຫວານເນາະ ຫວານສົ້ມ. ເນາະ ປຸງນ້ຳຕານ ແປ້ງນົວ ໃສ່ໄດ້ສອງຢ່າງ. ຄຸນຊາທິບຄັບ ເຊຟກຳລັງໃສ່ອະໄລຢູ່ຄັບ? ເຊຟມາເລີຍຄັບ ເປັນໃສ່ຄັບ. ເອົາ ໃສ່ນ້ຳຕານ. ອັນນີ້ສູດອັນອໍຣິຈິນໍ. ຄົນຢູ່ພຸ້ນນີ້ສ່ວນຫຼາຍເຂົາເຮັດແຈ່ວຕົວນີ້ເລີຍແມ່ນບໍ່? ແມ່ນ ແຕ່ກໍບາງຄົນກໍຊິເຮັດສູດຕ່າງສູດຫຍັງ ແລ້ວແຕ່ເຂົາຊິມັກ. ບາງຄົນກໍໃສ່ໝາກນັດໃສ່ນະ. ໂອ້ ໃສ່ໝາກນັດ. ມັນມີສອງສູດ. ບາງທີຢາກໃຫ້ມັນສົ້ມມັນຫວານແບບບາງໆ. ແມ່ນ ໃສ່ໝາກນັດມັນກໍຫອມເດ້. ເດ ນ້ຳຕານລະລາຍເລີຍເດ້ນີ້. ແປ້ງນົວ ແລ້ວຕອກໄຂ່ໃສ່ແລ້ວ ຮຽບຮ້ອຍເລີຍແມ່ນບໍ່ນີ້? ແມ່ນ ບໍ່ ເຮົາຊິປົງແລ້ວປາມັນອຸ່ນໜຶ່ງ. ໂອ້ ບໍ່ໃຫ້ມັນຫຍັງເກາະ ໄຂ່ບໍ່ໃຫ້ມັນບານນະ ໃຫ້ມັນຂຸ້ນໆນະ. ແລ້ວກໍຫຼັງຈາກນັ້ນເຮົາກໍໃສ່ນ້ຳ ໃສ່ໝາກນາວ ແຕ່ວ່າໃສ່ປາແດກ. ໂອ້ ໃສ່ປາແດກອີກ. ໃສ່ປາແດກອີກ. ຢູ່ໃຕ້ນີ້ມີຂາດປາແດກບໍ່ໄດ້ເນາະ ຕ້ອງໃສ່. ແຕ່ວ່າຫອມເດ້ນີ້ ອັນນີ້ກໍຍັງຫອມ ຫອມ. ໂອ້ໂຫ ໃສ່ເບິດ. ມີນ້ຳຫຼ້າບໍ່? ນ້ຳຊື່ໆ. ມີຕົວະ. ນ້ຳດື່ມ. ແມ່ນ ນ້ຳດື່ມ. ອ້າຍເອົາຫຼາຍໆລູກ. ໜ້ອຍໂພດ. ອໍ ປາແດກໃສ່ບາດນີ້ ມັນໄໝ້ແລ້ວໄດ໋ບາດນີ້. ບໍ່ ມັນເສຍ ມັນເສຍ. ໂອ້ ເອີ ໄຟອ່ອນແລ້ວຈຶ່ງເອົາໄຂ່ໃສ່ເນາະ. ແມ່ນເນາະ ໃສ່ນ້ຳແລ້ວຈຶ່ງເຮັດໃຫ້ນ້ຳມັນຮ້ອນ ແລ້ວກໍເຮົາຈະເປີດໃໝ່ໃຫ້ນ້ຳມັນຮ້ອນ. ອໍ ໄຂ່ຕີເນາະ. ໄຂ່ຕ້ອງຕີ ຍັງບໍ່ໄດ້ເຊັກສ່ຳໄຂ່ນີ້ ໄຂ່ ຢ້ານໄຂ່ເນົ່າເດ້. ຢ້ານໄຂ່ເນົ່າ. ຕ້ອງເຊັກຕີໃສ່ຖ້ວຍກ່ອນເດ້. ໂອ້ຍ ເອົານ້ຳດື່ມໃສ່ບາດນີ້ ມັນບໍ່ຂຸ້ນຕິຊັ້ນ ແຈ່ວນີ້? ຂຸ້ນ ເຮົາໃສ່ໄຂ່ເປັນຫຍັງຂຸ້ນ? ອໍ ມັນຂຸ້ນກັບໄຂ່. ເອົານ້ຳດື່ມໃສ່ ແລ້ວກໍຕີໄຂ່ ຕີໄຂ່ຄືຊິຈືນໄຂ່ແຜ່ນເລີຍເນາະ ເອົາມາຖອກໃສ່. ສູດເດ້ນີ້ ສູດໃໝ່ເດ້ນີ້. ເອົາ ຕັດອັນໃດກ່ອນ? ຮະ? ຕັດອັນໃດ? ອັນນັ້ນສູດໄປດອງ ຄົນລະສູດ. ອັນນີ້ສູດແຈ່ວເດ້. ໂອ້ ໂອ້ ອັນນີ້ເອົາອັນປາແດກໃສ່. ໂອ້ຍ ໝາກນາວ ໃສ່ໝາກນາວ. ຫື ບໍ່ມີໝາກນາວ. ໃສ່ເປັນເລມອນໄດ້ບໍ່? ບໍ່ດີເມົາ. ເອົາໃສ່ກ່ອນນະ. ດີແລ້ວບໍ່ແມ່ນເລມອນນັ້ນນະ. ອັນນັ້ນເລມອນເຜັດ ແຮງໜັກ. ກິນຄ້າຍໆກັນເນາະ. ຜັກຍັງເຫຼືອໜ້ອຍໜຶ່ງ ຈະໄປແກະ. ເອົາມະຂາມປຽກໃສ່. ຜັກຕົວນີ້ເອົາໄວ້ແລ້ວ ເອົາມະຂາມ ຈະລວກແກ້ວ ເພາະວ່າບໍ່ມີອັນ ບໍ່ມີໝາກນາວ ເອົາມະຂາມໃສ່ເອົາ. ແມ່ນໄຂ່ກະຕີແລ້ວແມ່ນແຫຼະ. ຕອນເທໄຂ່ນີ້ຕ້ອງເຮັດເປັນໄຟອ່ອນໆເນາະ. ແມ່ນ ຕ້ອງໃຫ້ມັນອຸ່ນກ່ອນ. ຖ້າຕ້ອງເທໃສ່ ແຕ່ມະຂາມມັນເປື່ອຍກ່ອນ. ອໍ ໂອ້ ຕ້ອງຖ້າປະໃຫ້ມັນເລີ່ມຊິເຢັນພຸ້ນ. ແມ່ນ ທີ່ຈິງກໍໄດ້ແລ້ວ ແຕ່ວ່າເຮົາໃສ່ມະຂາມໃຫ້ມັນເປື່ອຍກ່ອນ. ເອີ ຕົ້ມມະຂາມໃຫ້ເປື່ອຍກ່ອນ. ລົດຊາດມັນຕ້ອງແມ່ນສົ້ມນົວ ສົ້ມຫວານນົວ ສົ້ມຫວານນົວ. ຫອມປາແດກໜ້ອຍໜຶ່ງ ໃສ່ ຂາມໜຶ່ງໃສ່. ສົ້ມຫວານນົວ. ແຊບທຸກ ເອີຍ ໃສ່ໂຊເພິ່ນນົວ ຢາກເຈັບທ້ອງ. ແມ່ນແຫຼະ. ພໍຢູ່ບໍ່ແກ້ວ? ພໍ ເອົາຕື່ມນ້ຳ ຈັກໜ້ອຍຕື່ມນ້ຳ ເບິ່ງໄຂ່ມັນກໍຕື່ມນ້ຳໄປ. ແຈ່ວ ໂອ້ ດີໂຊ ນ້ຳຕານໃສ່ໜ້ອຍເນາະ ສອງບ່ວງບໍ່ເມື່ອກີ້ໃສ່? ແມ່ນ ໃສ່ຫຼາຍເນາະ. ຢ້ານມັນບໍ່ຂຸ້ນຫັ້ນຊື່ໆ. ຂຸ້ນນຳໄຂ່. ໂອ້ ຂຸ້ນນຳໄຂ່. ເອົາຕາມເຊຟແຫຼະ ເຊຟວ່າ. ຊີມ. ບອກບໍ່ເຜັດເດ້ ເພາະວ່າເອົາບ່ວງຕັກບໍ່ເຜັດໄປຊີມ. ຕອນນີ້ມີຊິໄອເລີຍ. ມັນຊິໄອເດ້ ມັນກວ່າມັນເຜັດເດ້. ວັນນີ້ເອົາໄຂ່ໃສ່. ຄົນນຳ. ໂອ້ ໃສ່ແລ້ວກໍຄົນ ມັນຈະຂຸ້ນນຳໄຂ່ເນາະ. ອັນນີ້ມັນປິດໄຟແລ້ວ. ແລ້ວຖືວ່າບໍ່ເປີດໄຟອີກເລີຍບໍ່ນີ້? ເຮົາກໍເບິ່ງວ່າ ໄຂ່ມັນຊິສຸກບໍ່ ຄັນມັນບໍ່ສຸກໜ້ອຍໜຶ່ງເຮົາກໍເປີດ. ໃສ່ໄຂ່ຫົກເນາະ ເພາະວ່າຫຼາຍເດ້ ຄົນຫຼາຍ. ໃສ່ແລ້ວປານນັ້ນ. ມັນຊິໜືດບໍ່? ແຕ່ວ່າອັນແຈ່ວນີ້ເຮົາບໍ່ໄດ້ຖອກໃສ່ອັນນີ້ເດ້ ເອົາໄວ້ຈ້ຳຢ່າງດຽວ. ແບບຈ້ຳ ຈ້ຳຢູ່. ບໍ່ໄດ້ຄືແບບຈຸ່ມເພຍທີ່ວ່າເອົາມາໃສ່. ໄປເວີຍ ຈິ້ມລົງເລີຍ ຕື່ມເລີຍ. ເຮົາຕື່ມນ້ຳໄດ້ ເຮົາຢ້ານແຈ່ວບໍ່ພໍ. ມີແຕ່ໃຫ້ມັນແຫ້ງລົງໜ້ອຍໜຶ່ງ ແຈ່ວໃຫ້ມັນຂຸ້ນ. ຂ້ອຍບໍ່ເຫັນແຈ່ວປານໃດດອກ ຂ້ອຍເຫັນຕອນ. ມັນຊິ ແຈ່ວແລ້ວແຫຼະ ມັນຫວານ. ເບິ່ງ ລອງຊີມເບິ່ງ ມັນຕ້ອງແມ່ນສົ້ມຫວານເນາະ. ໂອ້ ເຜັດຈີດ. ເຜັດເນາະ ກໍຍ້ອນບໍ່ເຜັດໄດ້ນີ້. ບໍ່? ແມ່ນ. ມັນຟີລຄືອັນຕົ້ມຍຳໜ້ອຍໜຶ່ງເວີຍ. ແຕ່ຄັນມັນມີອັນໃບມະກູດກັບອັນຫົວສີໄຄໃສ່ນະ ແມ່ນເລີຍ. ຕອນນີ້ຈະກິນມັນກໍຊິທຳມະດາ ແຕ່ສົມມຸດຈະຈຸ່ມປາແລ້ວໄປຈ້ຳໃສ່ ລົດຊາດມັນຊິປ່ຽນ. ອໍ ເວລາກິນນຳປາ. ລົດຊາດມັນກໍຈະເຜັດ ເຜັດນຳ ແລ້ວກໍຈະຫວານ ຫວານອ່ອນໆ ຫວານຕາມ. ຫວານຕາມ ແລ້ວກໍມີກິ່ນຫອມປາແດກທຸກຄົນ. ມີສົ້ມໃສ່ປາຍ. ເພາະວ່າໃສ່ມະຂາມເດ້ ຫວານແລ້ວມັນກໍສົ້ມປາຍ ເຜັດກ່ອນເລີຍ ພໍດີແລ້ວ. ເອົາເກຍ ຕື່ມເກຍ ຕື່ມເກຍໜ້ອຍໜຶ່ງ. ໂອເຄ ໄດ້ຄັກເດີ. ໂອ້ ໄດ້ແຈ່ວໃໝ່ເນາະ ອັນນີ້ແຈ່ວສູດບ້ານຄອນດອນເດດ. ຮູ້ສຶກວ່າແຊບແຮງ ໃສ່ໄຂ່ຫຼາຍ. ຢູ່ບ້ານໃສ່ປະມານສາມໜ່ວຍ. ອັນນີ້ມັນຂຸ້ນເດ້. ໂອເຄແລ້ວ ໄປກຽມຈຸ່ມບາດນີ້. ເອົາ ເປົ່າສັງສັນເຫັດ ເອົາເຫັດກ່ອນ. ອັນນີ້ເຮົາຕົ້ມຈັ່ງຊີ້ເນາະ ມັນຈຶ່ງໄດ້ກິນໄວເດ້ ຄັນຊິໄປສຽບໝໍ້ແດງມັນນານ. ລວກຢູ່ນອກນຳບໍ່? ລວກ ເອົາໄປຈົງ ໄປລວກນອກນຳ. ມີແຕ່ພວກຜັກອັນນັ້ນໄວໆ. ນີ້ ຕົ້ມຈັ່ງຫອມນີ້. ຜັກຂະແຍງ ຫອມອີ່ຫຼີ. ສູດໃໝ່ເບິ່ງປາ ໂອ້ໂຫ. ຕົວນີ້ນີ້ແຍກບໍ່ ຕົວນີ້? ອັນນີ້ແຍກ ເອົາແຕ່ພວກນີ້ໃສ່ ໃສ່ເລີຍ ໃສ່ໝົດເລີຍນີ້. ອີຫຍັງ? ຕົວນ້ອຍ ຫອມບົວເດ້. ຕົວໃຫຍ່ກໍໄດ້ ເອົາ ໃຫ້ມັນໄດ້ໃຈເດີຊະ. ໄປສະບາຍ. ເດ້ ປາໄປລວກຢູ່ນອກນຳກໍໄດ້. ມັນຊິບໍ່ທັນໃຈເດ້ ເຮັດຈັ່ງຊີ້ນີ້ມັນ ເຮົາລວກໄປເລີຍ ຈຸ່ມແບບລວກ. ວ່າເຮົາອາຍຸ 10 ເດ້ ເຮົາບໍ່ແມ່ນທັນໃຈ. ວ້າ ທັນໃຈອີກ ຫຍັງອີກ ບອກເປົ່າ. ໂຄສະນາເຂົ້າໄດ້ເດີ. ໃສ່ເລີຍ ໃສ່ເລີຍ ໃສ່ເລີຍໝໍ້. ມຶງບໍ່ ເນາະ ຫຼາຍເທື່ອແລ້ວເດີ. ພໍດີເລີຍເດ້ນີ້. ໄປຮອດ ເອົາໝໍ້ນີ້ໄປຕັກໃສ່ຖ້ວຍໃຜຖ້ວຍມັນ ຈົບ. ໃສ່ເບິດເລີຍຊະ ເອົາ ມັນແລ້ວຊະ. ອັນນັ້ນເອົາໄປໃສ່ໝໍ້ແດງຢູ່ນອກ. ນີ້ປາເຮົາກໍ ໂອ້ ຊອຍ ເຈົ້າເອົາມາແລ້ວເຈົ້າຊອຍເລີຍແມ່ນບໍ່ນີ້? ແມ່ນ ຂ້ອຍເຮັດກັບ ບໍ່ ກັບເຊຟໃຫຍ່. ໂອ້ ບໍ່ໃຫຍ່ເດ້ ໂອ້ ປານ ຄືບໍ່ ໄອ້ ຄືບໍ່ແຕະໄຂ່ໃສ່ໃນນີ້? ນີ້ແຫຼະ ເອີ ດື່ມ ແຕ່ວ່າຈະຕ້ອງເຊັກກ່ອນແລ້ວໄຂ່ ໄຂ່ມັນຮ່ວນໃດ ໄຂ່ເກົ່ານະລິນ ໄຂ່ເກົ່າໃດ ບໍ່ໃສ່ກໍໄດ້ ບໍ່ເປັນຫຍັງ ແມ່ນໃສ່ ບໍ່ໄດ້ໃສ່ເປັນໜ່ວຍຫັ້ນນະ ຄວາມໝາຍ. ຊິເອົານ້ຳຕົວໃດນີ້ໃສ່? ນີ້ ນ້ຳປາ ໄດ້ນີ້ກໍໄດ້ ເອົາໄປນຳ ໄດ້ບໍ່? ໄດ້ ໄດ້ ໄດ້ບໍ່? ໂອ້ໂຫ ຕອກໄປລະໄຂ່ເນົ່າເດ້ລິງ. ໄດ້ ໄດ້ ນີ້ປາ ລວກຜັກຮຽບຮ້ອຍ ບຸດເອົາເລີຍ ເອົາສູດຈຸ່ມແບບແຮັກເດ້ ແຮັກ ເພາະວ່າອັນນັ້ນໄປຕົ້ມກ່ອນ ຕົ້ມຜັກກ່ອນ ແຮັກເລີຍ ໃສ່ໂປ ແລ້ວກໍຈຶ່ງບໍ່ໄດ້ຖ້າວະ. ແມ່ນ ອັນນີ້ແບບຄົນຄິດນີ້ເລເວວຕັນ ກໍເລີຍເປັນຈັ່ງຊີ້. ຄົນເບິ່ງນີ້ງົງເລີຍ ຄົນເບິ່ງວ່າອີ່ຫຍັງວະ ງົງເລີຍເນາະ. ເບິ່ງປາ ລອງຊີມເບິ່ງສົດໆນີ້ ມາກິນເຂົ້າເດີທຸກຄົນ. ໂອ້ ບໍ່ເຫັນຈະແວະຊື້ຢູ່ລາວ ແຊບ ເປັນໄງເຂົ້າແຈ່ວໄງ? ບໍ່ ທີ່ຈິງກໍຊື້ມາແຕ່ໜ້າກະຊັງ ເອົາ ໂອ້ຍ ມາ ມາພີ້ພໍ່ໃຫຍ່ ເຈົ້າສູດສາມແສນເດ້ນີ້ ມາພີ້ເຈົ້າ ໂອ້ຍ ໜ້າເຈົ້າຍັງອອກ ຫຶ ອີ່ຫຍັງ? ເຈົ້າຫັ້ນແຫຼະວຸ່ນວາຍ ບັນດາມີແຕ່ ມີແຕ່ຄົນວຸ່ນວາຍ. ບອກໄວ້ ບອກໄວ້ ມີແຕ່ຄົນວຸ່ນວາຍ ຄົນວຸ່ນວາຍເວີຍ. ມາ ນັ້ນ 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 ໂອ້ ປາ ຊິມເບິ່ງເດ້ນີ້ ຜັກຢູ່ໝໍ້ນັ້ນ ວ່າໃສ່ເບິດເລີຍ ຫຶ ແມ່ນ ຜັກເອີ ລວກເບິດເລີຍ. ເປັນຕາກິນບໍ່ເບິດເດ້ເນາະ. ແຊບວ່າ ກິນກັບປາແຊບໆໜຶ່ງ. ໝາກໍພໍໝາເນາະ ຂ້າກໍບໍ່ປາກມີດຢູ່ຕາຍແລ້ວ ຊິຈັ່ງໃດ ຊິຍາມມາກາງຕິໃຫ້ເພິ່ນ. ໂຕຕ້ອງໄປຄີບຜັກກ່ອນ ແລ້ວມັນຈຶ່ງມາເອົາປາ ຜັກຢູ່ແຈພຸ້ນ. ໂອເຄ ຕ້ອງເປັນສູດນີ້ເນາະ. ສູດແຮັກເດ້ ປົກກະຕິຕ້ອງຈຸ່ມເດ້ ຫຼາຍໂພດ ເພື່ອຊິໄດ້ກິນ. ສູດໄອ້ໂທນີ້ ສູດແຮັກ. ໂອ້ ແຈ່ວແຊບແທ້ ແຈ່ວແຊບເອີ. ຜ່ານ ຜ່ານ ແຈ່ວຄັກ ເຕັມ 10 ແມ່ນຢືນນະ ໄປ ເອົາ ຄຸຍເອົາເຈົ້ານະ ເຮັດ ເຮັດ ອັນນີ້ແມ່ນເຮົາຈຸ່ມນະທຸກຄົນ ເອົາ ຄັກໆ ຈຸ່ມກ່ອນ ສູດແຮັກ ສູດແຮັກ. ປານ້ຳຂອງກໍສຸດຢູ່ປາເຄິ່ງນີ້ແຫຼະ ສຳລັບຂ້ອຍນະ ບາງຄົນເຂົາກໍມັກປາແຂກ. ເອົາໃສ່ເບິດເລີຍບໍ່? ພໍລະ ນ້ຳຫຍັງລະ? ນ້ຳແຈ່ວ ນີ້ ປາລວກຄັກ ໆ ລອງເອົາທຸກຄົນເນາະ ລວກຄັກໆ. ເອົາ ເຈົ້າບໍ່ປາກເລີຍໜໍ່ໄມ້ເນາະ ເຈົ້າເຂີນ ກິນເຂົ້າໄປຊິປາກ ໂອ້ ກິນເຂົ້າບໍ່ປາກ. ເຮົາຖ້າເອົາໝໍ ເອີ ເຮົາຖ້າເອົາໝໍ ຖ້າໝໍຢູ່ນະ. ຂ້ອຍເຫັນເຈົ້າກິນກໍດີໃຈແລ້ວ ຄັບ ແຈ່ວທີດຽວ ແຊບອີ່ຫຼີ ແຊບບໍ່? ເຈົ້າວ່າແຈ່ວແຊບບໍ່? ແຈ່ວໃຜເຮັດ? ບໍ່ຢາກໄດ້ດອກ ໄມ່ຢາກເອົາເລີຍ ຊິມບໍ່ເອົາເລີຍ. ຄັບ ໂອ້ ສະມາຍມາກິນປາບໍ່ຕູ້ ກິນຈົນອັນນັ້ນເນາະ ກິນຈົນນັ່ງ ມານີ້ຈັກທິດໜຶ່ງ ເສັ້ນໜັກຂຶ້ນຂະໜາດນັ້ນນີ້ ຢ້ານຢູ່ ທຳອິດວ່າມາເບິ່ງຫຼານ ຫຼັງໆນີ້ເລີ່ມບໍ່ແມ່ນແລ້ວ ເປັນໝູ່ຫວາ? ຫຼັງໆໃຫ້ຫຼານເບິ່ງ ຫຼັງໆເລີ່ມບໍ່ເຫັນໜ້າຫຼານເປັນເດືອນແລ້ວຕິ. ເບິ່ງ ກິນກ່ອນ ກ່ອນຍ່າງຈັ່ງກິນແຊບ ບໍ່ໄດ້ນະ ມັນບໍ່ເຂົ້າເຖິງ 10 ມິດເຈົ້າ ຈຸ່ມເອົາ ຄົນ ເອົາ ກິນອີ່ມແລ້ວເນາະທຸກຄົນ ຖືວ່າແຊບຫຼາຍ ແຊບບໍ່ນີຕ້າ? ເຕັມ 10 ໃຫ້ເທົ່າໃດ? ເຕັມ 10 ໃຫ້ ສອງ ເຕັມ 10 ໃຫ້ 9 ໃຫ້ 9 ເຕັມ 10 ໃຫ້ເທົ່າໃດ? ໃຫ້ 10 ເລີຍ. ເຈົ້າເຄີຍກິນບໍ່? ແຈ່ວນີ້ແຊບເນາະ ຕອນນີ້ຝົນກະຄືຊິຕົກທຸກຄົນ. ເບິ່ງພັດລົມ ພັດລົມ ລົມພັດ ມັນລົມພັດບັກແຮງ. ເອົ້າ ເຈີກັນຄລິບໜ້າເນາະທຸກຄົນ. ຜູ້ໃດຢາກໄດ້ສູດແຈ່ວກໍລອງເຮັດເບິ່ງທຸກຄົນ. ກົບກັບໄປກໍຊິລອງເຮັດເບິ່ງ ຖືວ່າແຊບ ແຊບຄັກເລີຍ. ບາຍບາຍ ເຕັມ 10 ໃຫ້ 10 ເນາະກົບ. ບາຍບາຍ ເຈີກັນຄລິບໜ້າທຸກຄົນ. ບາຍບາຍ. ອູ້.